ຍັງຂຸດມື້ຄືນນີ້ບໍ່? ແມ່ນ. ໂອ້ ເບິ່ງກ່ອນ ເບິ່ງກ່ອນ. ຄ່າໃດກໍ ແຕ່ມື້ວານນີ້ ປະມານນີ້ບໍ່? ພຽງນີ້ແຫຼະ. ປະມານພຽງນີ້ເນາະ. ໂອ້ ຮອດໄດ໋ພີ່ນ້ອງເອີຍ 30 ຮອດບໍ່ວະ 30 ເຊັນເນາະ. ເດິກເຕີບໄດ໋ນີ້ກໍໄດ້ເນາະ. ພໍບໍ່ ພໍບໍ່ຊ່ຳນີ້? ພໍແລ້ວ. ພໍໄດ້ເນາະ ປ່ອຍເນາະ. ຕອນຫຍຸ້ມນີ້ກໍພໍແຮງເນາະ. ນ້ຳໜັກລົງຫຼາຍເຕີບເດ້ນີ້. ເຮົາກໍເອົາ ເພື່ອບຸກນີ້ເນາະ. ໂອ້ໂຫ ບໍ່ຍາກນະ ບັດເຖິງຍາມຝົນນະ ເຕັມອີກມັນເດ້. ແມ່ນ. ມັນໃກ້ຍາມຝົນໄດ໋ ບໍ່ຕ້ອງຄິດໜັກກໍໄດ້ ຊິຫຍຸ້ມນ້ຳໃສ່ນະ. ປະກະເສກນ້ຳເດ້ ຄືຊວນຫົວເມືອຢູ່ບໍ່? ຊິໄປເອົາຢູ່ໃສ? ແຖວນີ້ບໍ່ຮູ້ເດ້. ບໍ່ຮູ້ເນາະ. ບົວອັນນີ້ກໍ ອັນເປັນບົວນ້ອຍໆ ພວກນີ້ກໍ ຜັກຕົບຊະວາ. ນັ້ນແຫຼະ ນັ້ນແຫຼະ. ຜັກຕົບຊະວາ. ພີ່ນ້ອງເອີຍ ໂອ້ຍ ເປີດພາບມາອີກບັດນີ້ເນາະ. ອັນນ່າ ນັ່ງຢູ່ຮົ່ມກ່ອນພີ່ນ້ອງເອີຍເນາະ. ມື້ນີ້ກໍໄດ້ ຖືວ່າຢູ່ທີ່ເຮືອນນ້ອງແຕເພິ່ນເນາະ. ມື້ນີ້ກໍຊ່າງບໍ່ໄດ້ມາພີ່ນ້ອງເອີຍ ມື້ນີ້ກໍໄດ້ເນາະ. ສົງໄສເຮັດວຽກຢູ່ໃນເຮືອນໃນຊານແຫຼະ ຄັນມາບັດມາກະເທີນມາພີ່ນ້ອງເອີຍເນາະ. ກະເທີນມາ ພໍດີທາງບ້ານຊ່າງເດີເນາະ ເພິ່ນມີງານພີ່ນ້ອງເນາະ. ຢ້ານວ່າ FC ວ່າ ເອີຍເນາະ ເປັນຈັ່ງໃດເນາະ ທາງຊ່າງຄືບໍ່ເຫັນມາ. ບໍ່ຈິດ ອັນນ່າ ກໍຊິມາຊີ້ແຈງເນາະ ໃນເລື່ອງຂອງທາງຊ່າງກ່ອນ ເພາະວ່າຢູ່ບ້ານເພິ່ນມີວຽກເນາະ ເພິ່ນກໍເລີຍບໍ່ໄດ້ມາພີ່ນ້ອງເນາະ. ກັບມື້ວານນີ້ລາວກໍເວົ້າຢູ່ເດ້ພີ່ນ້ອງເນາະ ມື້ວານນີ້ກໍໄດ້ ລາວກໍເວົ້າຢູ່ເນາະວ່າບໍ່ໄດ້ມາ ຄັນມາກໍມາຊ່ວຍໆເນາະ. ກໍມັນຊ່ວຍຂະໜາດນີ້ແລ້ວກໍ ເອີຍ ມາກໍບໍ່ໄດ້ຫຍັງໄດ້ ມານີ້ກໍໄດ້ ໜ້າຈະເປັນມື້ອື່ນເນາະ ຄັນວ່າມາກໍໄດ້. ບໍ່ໄດ້ແລ້ວ ມາຕອນນີ້ບໍ່ໄດ້ພີ່ນ້ອງເອີຍເນາະ ມັນມາກໍບໍ່ໄດ້ເຮັດຫຍັງໄດ້ຫຼາຍພໍມື້ຫັ້ນນະ. ຕັ້ງມຸມກ້ອງກ່ອນພີ່ນ້ອງເອີຍເນາະ ມັນຢາກຍ້ອນແສງ. ພໍດີມື້ນີ້ພີ່ນ້ອງເອີຍເນາະ ກະຕັ້ງໃຈຢູ່ໄດ໋ມື້ນີ້ກໍໄດ້. ອຸ້ຍ ຕັ້ງໃຈພີ່ນ້ອງເນາະ ຕັ້ງໃຈ ມື້ນີ້ຕັ້ງໃຈວ່າຊິເວົ້າກັບຊ່າງແກ້ວຫັ້ນແຫຼະ ແຕ່ພາດແລ້ວຊ່າງແກ້ວເອີຍເນາະ ວ່າຊິເອົາເງິນເດືອນໃຫ້ເດ້ມື້ນີ້ເນາະ ວ່າຊິເອົາເງິນເດືອນໃຫ້ໂລດ. ໂອ້ຍ ບໍ່ໄດ້ມາ ສະແດງວ່າປະໄວ້ທົ່ງນີ້ແຫຼະບາດນີ້ເນາະ ໃຊ້ປະຊ່າງແກ້ວກ່ອນບາດນີ້. ຄັນຊ່າງແກ້ວໄດ້ຟັງຄລິບນີ້ຢູ່ເນາະ ຮອດເງິນເດືອນອອກບັດບໍ່ມາ. ໂອ້ ໂອ້ ຈິດເອົາໄປໃຊ້ເສີຍ. ເວົ້າຫຍອກ ເວົ້າຫຍອກເດີຊ່າງແກ້ວເດີເນາະ. ຄັນວ່າໄດ້ຟັງຄລິບນີ້ກໍໄດ້ ເບິ່ງຄລິບບໍ່ຈິດໄປນຳ ຍິ້ມໄປນຳ ເວົ້າຫຍອກເວົ້າຫົວນຳເດ້ພີ່ນ້ອງເອີຍເນາະ. ກະບໍ່ໄດ້ມາມື້ນີ້ ກະມື້ອື່ນເນາະພີ່ນ້ອງເນາະ ມື້ອື່ນກະຖືວ່າ ບໍ່ຈິດກໍຊິເກັບໄວ້ໃນຖົງໃນໄຖ່ແຫຼະ ຕາມຈຸດປະສົງຂອງທາງແມ່ເພິ່ນ ເຮັດພວກອັນນ່າ ເງິນອັນນ່າຄ່າຊ່າງເດີພີ່ນ້ອງເດີເນາະ ແລ້ວກະໃນເລື່ອງເງິນຄ່າເສົານຳພ້ອມແດ່ພີ່ນ້ອງເນາະ ຄ່າຕິດໜີ້ເພິ່ນຫັ້ນແຫຼະ ຕິດໜີ້ທາງຮ້ານນະ. ບໍ່ໄດ້ກໍມື້ກ່ອນທາງເຮົາໃຫ້ເພິ່ນເອົາມາເລີຍ ມາເລີຍວ່າຊັ້ນ. ຈັ່ງໃດກໍຕາມແຕ່ພີ່ນ້ອງເອີຍເນາະ ມີແຕ່ວ່າທາງບໍ່ຈິດຊິເອົາໄປໃຫ້ເພິ່ນຕາມຫຼັງບັດນີ້ກໍໄດ້ ຕັ້ງແຕ່ແມ່ເພິ່ນຝາກເງິນມາໃຫ້ກັບທາງບໍ່ຈິດແລ້ວ. ແລ້ວກໍໃນເລື່ອງທາງນ້ອງແຕພີ່ນ້ອງເອີຍເນາະ ທາງເລື່ອງນ້ອງແຕ ທາງນ້ອງເພິ່ນກໍຄືວ່າແດ່ແຫຼະພີ່ນ້ອງເອີຍເນາະ ເຮັດຢູ່ເຮັດກິນ ແກງໜໍ່ມົງໜໍ່ໄມ້ເນາະ ພວກກິນນີ້ກໍໄດ້ກິນນຳເພິ່ນຢູ່ ພວກກິນນີ້ກໍຖືວ່າ ອ້າວ ເຮັດກິນເນາະ ຫາກັນວ່າຊ່າງມາກໍເຮັດໄວ້ເນາະ. ນີ້ກໍຄືແນວກິນ ອັນນ່າ ໃນຄອບໃນຄົວເຮົາເອງນີ້ແຫຼະ ຄັນຊ່າງບໍ່ມາກໍໄດ້. ນັ້ນແຫຼະພີ່ນ້ອງ ຖືວ່າຍັງເລື່ອງລະຄົວບາດນີ້ກໍໄດ້ເນາະ ຍັງເລື່ອງລະຄົວ ຖືວ່າເບິ່ງໄປເລື້ອຍໆ ພີ່ນ້ອງເອີຍເນາະ ຈົນກວ່າທາງໝູ່ຄູ່ເຮົາເນາະ ເພິ່ນອັນນ່າ ເຮັດສຳເລັດພຸ້ນແຫຼະ ໃນເລື່ອງເຮືອນແມ່ຕູ້ແກ້ວ ຄັນວ່າເພິ່ນດຳເນີນການໃນເລື່ອງຂອງທາງເຮືອນຄົວແມ່ຕູ້ແກ້ວ ໄມ້ຕອກຂອກຫຼາເນາະ ເພິ່ນມາຄົບ ເຮົາກະຊິຄ່ອຍທະຍອຍເຮັດຄືກັນຫັ້ນແຫຼະພີ່ນ້ອງເອີຍ ເບິ່ງໄປເລື້ອຍໆເນາະ. ໄປຊະ ຕອນນີ້ດຽວຊິໄປອັບເດດເບິ່ງທາງນ້ອງບອຍເນາະ ເພິ່ນຂຸດໜອງປາຢູ່ພີ່ນ້ອງເອີຍ ມີແຕ່ວ່າໃຫ້ FC ເບິ່ງບັນຍາກາດຢູ່ເຮືອນນ້ອງແຕ້ພີ່ນ້ອງເນາະ. ມີແຕ່ວ່າຈັ່ງໃດຈັ່ງໃດເດີພີ່ນ້ອງເດີເນາະ ຄັນວ່າ FC ເນາະ ທ່ານໃດເພິ່ນໄດ້ເບິ່ງໄດ້ຊົມຢູ່ເນາະ ກະຝາກເປັນກຳລັງຈິດກຳລັງໃຈໃຫ້ແດ່ເດີພີ່ນ້ອງເດີເນາະ. ແລ້ວກະ FC ເນາະ ຫຼາຍໆຄົນເນາະ ເພິ່ນໄດ້ຟັງຄລິບນີ້ ເພິ່ນກໍ ໂອ້ຍ ໄດ້ເບິ່ງຄລິບກໍໄດ້ ຢູ່ແຕ່ຄອບຄົວດຽວ ຄອບຄົວເດີມເນາະ. ດຽວໃຫ້ບ່າວຈິດເນາະ ຫາເຄຍວຽກເຄຍງານເນາະ ຢູ່ທາງນີ້ແລ້ວ ແລ້ວກະເຮັດວຽກເຮັດງານຕາມຜູ້ຫຼັກຜູ້ໃຫຍ່ເພິ່ນມອບໝາຍງານໃຫ້ ຕາມຈຸດປະສົງຂອງຜູ້ຫຼັກຜູ້ໃຫຍ່ເພິ່ນສຳເລັດເນາະ. ບັດນີ້ເນາະ ຄັນວ່າຜູ້ຫຼັກຜູ້ໃຫຍ່ເພິ່ນມອບການມອບງານ ຄັນວ່າເພິ່ນຢາກປ່ຽນ ອັນນ່າ ສະຖານທີ່ ໃນເລື່ອງການຊ່ວຍເຫຼືອທາງໃດກະ FC ກໍລໍຕິດຕາມຮັບຊົມເບິ່ງ ຫຼືວ່າຊິເປັນຄອບຄົວໃດຕໍ່ໄປນີ້ກະ FC ກໍລໍລຸ້ນລໍຊົມເບິ່ງໄປຄືກັນ. ທາງບ່າວຈິດເອງກໍເວົ້າບໍ່ໄດ້ພີ່ນ້ອງເນາະ ກໍຂຶ້ນຢູ່ກັບທາງຜູ້ຫຼັກຜູ້ໃຫຍ່ເພິ່ນພ້ອມ ຜູ້ຫຼັກຜູ້ໃຫຍ່ເພິ່ນມອບວຽກໃຫ້ ຈັ່ງມີງານເນາະ. ຄືແບບນີ້ເລີຍ ຕະກີ້ກໍບໍ່ໄດ້ຄິດວ່າຊິໄດ້ມາພີ້ເດ້ພີ່ນ້ອງເອີຍເນາະ ບໍ່ໄດ້ຄິດວ່າຊິໄດ້ມາເຮືອນນ້ອງແຕ້ ແຕ່ແມ່ເພິ່ນບັດຄິດກັບບາດ ນ້ອງໜຸ່ມເພິ່ນບັດມອບວຽກໃຫ້ເດີລູກເດີເນາະ ມີລັກຄົວ ມີຫ້ອງນ້ຳ ມີນ້ຳ. ອັນນີ້ຄືເປັນວຽກການງານເສີມ ສຳລັບທີ່ດິນທີ່ດອນຕອນນີ້ເນາະ. ເພາະວ່າວຽກຫຼັກໆໃນທາງຜູ້ຫຼັກຜູ້ໃຫຍ່ທາງເຂົາເຈົ້າເນາະ ຫາບ່າວໂອລິເພິ່ນດຳເນີນການນີ້ເດ້ ຄືທາງບ່າວຈິດບັດເປັນ ອັນນ່າ ວຽກສ່ວນປະກອບຂອງທາງຄອບຄົວເພິ່ນເນາະ ກໍຄືສິ່ງທີ່ຈຳເປັນຄືກັນເນາະພີ່ນ້ອງເນາະ ຄືໃນເລື່ອງຂອງນ້ຳຂອງໃນ ນ້ຳໃນໃຊ້ເນາະ ລັກຄົວລັກແຄ ກັນງົວ ກັນສັດສາວາສິ່ງມາກິນເຄື່ອງປູກຂອງຝັງເນາະ. ກໍຖືວ່າທາງເຈົ້າແມ່ເພິ່ນກໍມອບໝາຍງານໃຫ້ ກໍຈົນວ່າໄດ້ມານັ່ງເວົ້ານຳ FC ນີ້ແຫຼະ. ຊັ້ນກໍ ໂອ້ຍ ຊິໄປນັ່ງຢູ່ຕໍ່ເຟືອງພຸ້ນແຫຼະ ນັ່ງຈົ່ມໃຫ້ກັບ FC ຟັງຢູ່ຕໍ່ເຟືອງພຸ້ນແຫຼະ ວ່າ ໂອ້ຍ ບໍ່ມີທາງໄປແລ້ວພີ່ນ້ອງເອີຍ ຊິວ່າແນວນັ້ນ. ອັນນີ້ໃຄແນ່ ລອບເຊົ້າໆມາ ຕື່ນແຕ່ເຊົ້າເນາະ ຕື່ນແຕ່ເຊົ້າໄປໄຖນາຄາດນາ ຫວ່ານເຂົ້າຫວ່ານນ້ຳ ສວຍຈັກໜ້ອຍ ພາກັນມາແບບນີ້ນະພີ່ນ້ອງ ເຮັດງານຊ່ວງສວຍ. ແລ້ວກະມື້ອື່ນນີ້ຢ້ານຊິບໍ່ໄດ້ອອກໄປນາເນາະ ຊິແລ່ນໄປເອົາຊີ້ນໝູມາຂາຍຂອງຢູ່ທີ່ຕະຫຼາດນັດ. ອັນນັ້ນແຫຼະຈຶ່ງວ່າສູ້ພີ່ນ້ອງເອີຍເນາະ ຕ້ອງສູ້ ຄັນປະກໍບໍ່ໄດ້ເນາະ. ຫຼາຍໆຄົນກໍຈະຄິດວ່າ ບ່າວຈິດເອີຍເນາະ FC ຜູ້ເພິ່ນເປັນຫ່ວງເນາະ ກໍຂໍຂອບຄຸນຂອບຄຸນ FC ຫຼາຍໆ. ເພິ່ນກໍວ່າ ບ່າວຈິດເອີຍເນາະ ເມື່ອຍກໍພັກຜ່ອນນຳເດີລູກເດີເນາະ ພັກຜ່ອນນຳແດ່. ກະຄັນເມື່ອຍແຮງດີກະຊິພັກຜ່ອນນຳຢູ່ເດີ ພໍ່ແມ່ພີ່ນ້ອງເດີເນາະ. ຄັນເມື່ອຍແຮງອີ່ຫຼີ ຄັນບໍ່ຫວັດບໍ່ໄຫວອີ່ຫຼີກະຊິພັກຜ່ອນນຳ. ແຕ່ວ່າຈິດໃຈໂຕນີ້ບັດຍັງຄິດຢູ່ວ່າ ຄັນຢຸດກະສົມມື້ໜຶ່ງໂລດນະ ມື້ໜຶ່ງກະສົມມື້ໜຶ່ງ ກະເລີຍຕັດສິນໃຈຂໍບືນສູ້. ເພາະວ່າວຽກການງານເນາະ ພາລະເຮົາມັນຫຼາຍ ໜ້າທີ່ເຮົາມັນຫຼາຍ. ຄືບ່າວຈິດຊ່ວງນີ້ນະ ມີຊ່ວງເຊົ້າເນາະ ຊ່ວງເຊົ້າຕື່ນແຕ່ເລິກໄປໄຖນາຫວ່ານເຂົ້າ ສວຍໆມາເນາະ ກະມາວຽກມາງານ ທຳໜ້າທີ່ເປັນສະພານບຸນ. ຄັນວ່າມື້ໃດຕົງກັບມື້ວັນຕະຫຼາດນັດ ບ່າວຈິດກະຊິໄດ້ແລ່ນໄປເອົາຊີ້ນໝູເນາະ ຊີ້ນໝູ ຄັນບໍ່ຮອດມື້ຂາຍ ບ່າວຈິດກໍຕ້ອງຂາຍຂອງທີ່ຕະຫຼາດນຳ. ທັງຂາຍຂອງຢູ່ທີ່ຕະຫຼາດນັດ ແລະກະຂາຍຂອງຢູ່ເຮືອນ ແບ່ງໃຫ້ສາວວີນາ. ອັນນີ້ຄືເປັນຫຍັງບ່າວຈິດຈຶ່ງເວົ້າແນວນີ້ເນາະ? ທີ່ບ່າວຈິດເວົ້າມາ ບ່າວຈິດບໍ່ໄດ້ທໍ້ ແລ້ວກະບ່າວຈິດບໍ່ໄດ້ເຄີຍຈົ່ມວ່າ ບ່າວຈິດບໍ່ຢາກເຮັດແນວນັ້ນແນວນີ້ເນາະ. ພຽງແຄ່ວ່າອົດທົນເນາະ ສູ້ ຄັນເຮົາບໍ່ສູ້ເຮົາບໍ່ໄດ້. ນັ້ນແຫຼະພີ່ນ້ອງເອີຍ ຈຶ່ງວ່າ ຄັນວ່ານ້ອງໆເພິ່ນໄດ້ຟັງຄລິບນີ້ກະເອົາ ເຖິງຊິເປັນຈັ່ງໃດກະຂໍໃຫ້ບືນຫັ້ນແຫຼະ ໃຫ້ບືນ ໃຫ້ບືນເນາະ ໃຫ້ບືນສູ້ເອົາ. ເຮັດຫຍັງກະເມື່ອຍຄືກັນພີ່ນ້ອງເອີຍເນາະ. ວຽກການງານເຮົາ ຄັນເຮົາບໍ່ເຮັດບັດແຮ່ງຊິກະເຕັກຫັ້ນນະພີ່ນ້ອງເອີຍເນາະ. ແຮ່ງ ຄັນບໍ່ເຮັດບັດແຮ່ງຊິບໍ່ໄດ້ໂລດແຫຼະພີ່ນ້ອງເອີຍເນາະ. ເພາະສະນັ້ນຈຶ່ງວ່າ ເປັນກຳລັງໃຈໃຫ້ເນາະ ເປັນກຳລັງໃຈໃຫ້. ທາງບ່າວຈິດເອງກະຂໍກຳລັງໃຈນຳ FC ຄືກັນເນາະ ຂໍສູ້ ປະບໍ່ໄດ້ຫັ້ນແຫຼະພີ່ນ້ອງເອີຍເນາະ. ການງານເຮົາ ຄັນບໍ່ມີບັດຈະວິວຈະວາວໂລດເດ້ນີ້. ຜູ້ຫຼັກຜູ້ໃຫຍ່ເພິ່ນມອບການມອບງານໃຫ້ ເຮົາກໍຕື່ນເຊົ້າມາ ໂອ້ ຮູ້ຈັກເປົ້າໝາຍແລ້ວວ່າຊັ້ນ. ບຸກວຽກໄຮ່ບຸກວຽກນາເຮົາຊ່ຳນີ້ແຫຼະ ເຮົາ ຊ່ວຍໆກະເວລາໄດ້ ແລ້ວເຮົາໄປວຽກເຮົາແບບນີ້ນະພີ່ນ້ອງ. ໄຄແນ່ຢູ່ດອກພີ່ນ້ອງເອີຍ ປີນີ້ເນາະ ເຮົາເຮັດແລ້ວກໍແລ້ວ ເພາະວ່າຫວ່ານມີແຕ່ຊິຫາເງິນຊື້ປຸຍຢ່າງດຽວ ປຸຍຫາກໍໄດ້ສອງສອບພີ່ນ້ອງເອີຍເນາະ. ເອົາອີກຈັກສອງສາມສອບນະ ສີ່ສອບເນາະ ເອົາອີກຈັກສີ່ສອບ ເອົາອີກຈັກສີ່ສອບ ແມ່ນພາພໍເບິດທັງສອງຖົງ. ເອົາ ມີແຕ່ວ່າດຽວຊິພານ້ອງໆໄປເບິ່ງກ່ອນເນາະ ໄປເບິ່ງນ້ອງໆເພິ່ນ ອັນນ່າ ຂຸດ ອັນນ່າ ຂຸມກ່ອນເນາະ ພີ່ນ້ອງເນາະ. ທາງນ້ອງບອຍ ຈັ່ງວ່າແດດກໍອົດທົນເນາະ. ຍັງບໍ່ພໍບໍ່ນ້ອງບອຍ? ຍັງບໍ່ເລິກບໍ່ພຽງພໍບໍ່? ຢ້ຽມ ສະບາຍດີ. ຍັງຂຸດມື້ຄືນນີ້ບໍ່? ແມ່ນ. ໂອ້ ເບິ່ງກ່ອນ ເບິ່ງກ່ອນ. ຄ່າໃດກໍ ແຕ່ມື້ວານນີ້ ປະມານນີ້ບໍ່? ພຽງນີ້ແຫຼະ ປະມານພຽງນີ້ເນາະ. ໂອ້ ຮອດໄດ໋ພີ່ນ້ອງເອີຍ 30 ຮອດບໍ່ວະ 30 ເຊັນເນາະ. ເລິກເຕີບໄດ໋ນີ້ກໍໄດ້ເນາະ. ພໍບໍ່ ພໍບໍ່ຊ່ຳນີ້? ພໍແລ້ວ ພໍໄດ້ເນາະ. ນ້ຳມັນຊິບໍ່ເຕັມ. ລໍເບິ່ງພີ່ນ້ອງເນາະ ລໍເບິ່ງວ່ານ້ອງເພິ່ນຊິລ້ຽງໄດ້ຊ່ຳໃດ ລ້ຽງປາ. ຄຳວ່າ ລ້ຽງປາຫຍັງນີ້ນະ? ອໍ ໃນໃຈວ່າຊິລ້ຽງປາຫຍັງນ້ອງບອຍ? ລ້ຽງປາສະຫຼາມ. ເອີ ໂອ້ ລ້ຽງປາສະຫຼາມນີ້ ໂຫ ບໍ່ໄດ້ເດ້ພີ່ນ້ອງເອີຍເນາະ. ຕົວດຽວພໍດີເຕັມນີ້. ມັນຊິບໍ່ມີລູກມັນນີ້ແຫຼະເນາະ. ໃກ້ແລ້ວ ໃກ້ຊິ ຕ້ອງໄດ້ຂຸດໄດ້ຈັກຈອກຈັກໃດ. ຮະ ຈຸດໝາຍແລ້ວ. ເຜົາ ຂ້ອຍຫາກະໂຕນລົງມາ ເຈົ້າກໍໄດ້ຈະປາກ. ສະບາຍດີເດີນ້ອງເດີ. ຮອດແລ້ວບໍ່ ແມັດ 50 ເຊັນນະ? ແມັດໜຶ່ງ ແມັດໜຶ່ງ. ເອົາແມັດໜຶ່ງ ພໍແລ້ວ ພໍແລ້ວ. ຮະ 50 ເຊັນ 50 ເຊັນ. ບໍ່ ສາລີລາວຊິມາຫຍຸ້ມນ້ຳໃສ່ບັດນີ້. ເອີ ຂ້ອຍແນະນຳນະ ຕ້ອງໄດ້ເຮັດໄດ໋. ບໍ່ 50 ເຊັນເນາະ. ອີກ 50 ເຊັນ. ເອີ ແມັດໜຶ່ງແລ້ວກໍ 50 ເຊັນ. ແມ່ນ ເພາະວ່າ ຂອບຂ້າງມັນນີ້ໄວ້ສະ ມັນຊິໂຕໃຫຍ່ຫັ້ນນະ. ບໍ່ ຄຳເລິກແມ່ນໂຕໃຫຍ່ບໍ່? ເພິ່ນເຄີຍນີ້ເນາະ. ນ້ຳມັນນັ້ນເດ້. ເຄີຍບໍ່ ເຈົ້າເຄີຍບໍ່? ເອົາອັນຜັກຕົບສະຫວາ ຜັກຕົບສະຫວາ ຜັກຕົບ ຫຼືວ່າກະເສກນ້ຳ ກະເສກນ້ຳ ໃຫ້ມັນຊົນຮົ່ມຊົນຫຍັງຫັ້ນນະ. ມື້ກ່ອນ ຮົ່ມຄືກັນເດ້. ກໍທີ່ບໍ່ຈິດຊິແນະນຳໃຫ້ນ້ອງໆເພິ່ນລ້ຽງປາດຸກນະ ເປັນຫຍັງພີ່ນ້ອງຈຶ່ງວ່າຊັ້ນ? ແຕ່ກີ້ບໍ່ຈິດອັນນ່າ ເອົາແຍງເດ້ ເອົາແຍງ ໂອ້ ເອົາແຍງເຮັດຢູ່ອັນນ່າ ແຄມໜອງເດ້ ໜອງເຮົາເອງຫັ້ນແຫຼະ. ເອົາຜັກອັນນ່າ ກະເສກນ້ຳໃສ່ ລ້ຽງປາດຸກ ປາໂຕ ໃຫຍ່ໄວເດ້ນ້ອງ ອັນນ່າ ບອຍເອີຍ. ມັນມ່ວນເດ້ ເນາະ. ນີ້ຄືຈາກປະສົບການທີ່ບໍ່ຈິດ ແມ່ນ ລອງທຳມາແລ້ວ ລອງແລ້ວ ລອງແລ້ວ ເຮັດຮົ້ວອີກເດ້. ແຕ່ປາອື່ນນະຍັງບໍ່ເຄີຍ ປາປາກປານີ້ນະບໍ່ຊົງດອກ ປາປາກປານີ້ນະ ມັນບໍ່ແມ່ນປາບໍ່ບໍ່ເຮີ້ຍ? ປານິນ ປານິນ ມັນຕ້ອງ ຮະ? ປາດຸກ ປາເຂັງ ເອີ ປາດຸກກັບປາເຂັງເນາະ. ແມ່ນ ປານິນຊີ້ເນາະ. ປານິນນີ້ບໍ່ນະເຮີ້ຍ ປານິນ ບໍ່ໃຫຍ່ບໍ່ປານິນ? ບໍ່ແມ່ນ ອັນນັ້ນມັນດີໆ ເນາະ. ປານິນ ປານິນອັນຂະແຍເນາະ ຄື ເພິ່ນວ່າບ້ານເປັນປີຍັງໄດ້ແຄ່ຊ່ຳປາໝຶກ. ເອີ ປາເຂັງເທບເດີເພິ່ນເອີ້ນ ປາເຂັງເທບບໍ່? ປານິນຂີ້ໄກ່ ບ້ານເຮົາ ເວົ້າໆ ອັນນ່າ ປານິນນະ ປາຫຍັງນະ? ປາເຂັງເທບ. ແນະນຳປາດຸກເດີ ປາດຸກ ປາດຸກ ປາດຸກເນາະ. ໂອ້ ຄັນບໍ່ ນັ້ນນະໄດ້ທົນໄດ໋. ແລ້ວກໍບືນເກັ່ງອີກເພິ່ນນີ້ ຕ້ອງເຮັດແຍງອ້ອມດີ ໆ. ຄັນບໍ່ມີແນວກິນກໍໄດ້ເລື່ອງເດ້ ວ່າຊັ້ນນະພີ່ນ້ອງ. ຂາຍກໍໄດ້ພ້ອມໄດ໋ນີ້ ເຮັດໃຫຍ່ກໍເອົາໄປຂາຍ ໂອ້ ປາເດີ ຊັ້ນເນາະ. ແລ້ວເຂົາຮູ້ຈັກບໍ່ ປາບໍ່ ປາບໍ່ເສຍ ປາບໍ່ເດີ ປາບໍ່ເສຍ. ເຂົາຂາຍ 50 ເຮົາກໍຂາຍ 40 ເພິ່ນຖາມ ເອົາໄປນັ້ນເອົາເນາະ. ເອີ ກໍເພິ່ນຖາມວ່າມີປາບໍ່ ວ່າມີຢູ່ເສຍ. ອັນນີ້ນີ້ ເຮົາຕ້ອງຊິເອົາປະມານເທົ່າໃດນີ້ເນາະ? ຫຼາຍດີກໍວບໆ ໄດ້ນີ້ເນາະ. 100 ໜຶ່ງ ປະມານ 100 ບໍ່? ພີ່ນ້ອງເນາະ ປະມານ ເອົາ ຈັກໂຕເນາະ ພີ່ນ້ອງເນາະ ຈັກໂຕ. ເຫັນເຂົາຂາຍວ່ານີ້ ມີເກາະນີ້ ບໍ່ ປາດຸກ ປາດຸກ. ຖົງນ້ອຍໆ ຖົງເທົ່າໃດກໍ 10 ໂຕຫຼືຫ້າໂຕ. ເພິ່ນຂາຍໂຕເທົ່າໃດ ຖົງເທົ່າໃດ? ໜ້າຈະ 15 ຄັນວ່າຖົງກາງນ້ອຍ ໆ. ແມ່ນ ຖົງນ້ອຍໆ. 15 ແຕ່ວ່າຖ້າວ່າມີເງິນກໍຊິຊື້ປ່ອຍຢູ່ເດ້ ຢູ່ນາກໍ. ຖ້າວ່າມີເງິນພຸ້ນເດ້. ຢ່າເວົ້າດັງໆ ພີ່ນ້ອງເນາະ. ຖ້າວ່າໄດ້ ຖ້າວ່າມີເງິນພຸ້ນເດ້ ຢາກຊິຊື້ປ່ອຍ. ຢ່າເວົ້າຫຼາຍ ຄ່າໜີ້ເດ້ ຂ້ອຍຍັງບໍ່ໄດ້ໄປຈ່າຍ. ອັນນ່າ ບໍ່ຊິຖືກເລກຍາມໃດກໍບໍ່ຖືກເນາະ. ເອີ ນີ້ເດ້ນ້ອງບອຍຊິບອກມື້ນີ້. ບໍ່ໄດ້ ມື້ນີ້ວັນທິດເນາະ ວັນທິດເດ້. ລົງວັດບໍ່ມື້ນີ້? ລົງ ມື້ວານນີ້ລົງວັດເດ້ ວັນສິນ. ລົງບໍ່ໄດ້ໃດ໋. ມັນຖືບໍ່ຄືກັນ. ອັນນ່າ ຕ້ອງມື້ອື່ນບໍ່? ເອີ ເພິ່ນບໍ່ໄດ້ຖືນັ້ນລະວ່າ. ເອົາ ບໍ່ເປັນຫຍັງດອກ ກໍອີງຕາມຜູ້ນັບຖື. ວັດກັບໂບດມັນບໍ່ເໝືອນກັນ. ໂອ້ ຊິໂບດບໍ່ເຈົ້ານະ? ວັດ ວັດ ວັດແລ້ວ. ກະຢ່າລັອກພີ່ນ້ອງເອີຍເນາະ ບໍ່ວ່າເຖິງກໍໄດ້ ມີແຕ່ວ່າເຮົາມາເວົ້າເລື່ອງບໍ່ເຮົານີ້. ບໍ່ຫຍັງ? ບໍ່ມີນ້ຳ. ບໍ່ມີນ້ຳ. ກໍຖືວ່າເຮົາຕ້ອງເຮັດຄັກໆເນາະ ບໍ່ໃຫ້ນ້ຳທາງນອກພຸ້ນໄຫຼອອກມາເດ້ເນາະ ນ້ອງເນາະ. ໃຈກົວ. ບໍ່ໃຫ້ນ້ຳທາງນອກໄຫຼເຂົ້ານະ ມັນຈັ່ງໃສ. ພໍແລ້ວບໍ່? ພໍແລ້ວໄດ໋. ພໍແລ້ວ ພໍແລ້ວ ເອີ ໄດ້ແລ້ວ. ພໍບໍ່? ເອີ ບໍ່ ໄດ້ແລ້ວ. ເອີ ຢ່າລອກເນາະ ສະບາຍດີ ສະບາຍດີ. ຊິລົງມາດຸ່ມບໍ່? ບໍ່ແລ້ວ. ອໍ ຢ້ານວ່າ ຂຶ້ນບໍ່ໄດ້ເຫັນ ຂຶ້ນບໍ່ໄດ້. ລົງມາໃຫ້ກຳລັງໃຈ. ໂອ້ ຢ່າງໃກ້ຊິດ ລົງມານີ້ຂຶ້ນບໍ່ໄດ້ ນັ່ງໄຫ້ຢູ່ນີ້ແວງເນາະ. ຊ່ວຍແດ່ ຊ່ວຍແດ່ ຊ່ວຍແດ່ຢູ່ເດ້. ມາເບິ້ນອີກຮອບນີ້ແມ່ນສຳເລັດ ນ້ອງບອຍວ່າ. ດຽວແຕ່ເອົາປາມາປ່ອຍເນາະ ກັບເອົາຫຍັງ ເອົາຍິງ ອັນຫຍັງເກາະ ຜາຕັງ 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 ຜາຕັງເດີ. ມີແຕ່ອັນນັ້ນແຫຼະພີ່ນ້ອງເອີຍເນາະ ມີແຕ່ຄືບໍ່ຈິດວ່ານີ້ ເອົາແພຢາງ ແພຢາງປູຄັກໆ ແລ້ວກໍບໍ່ໃຫ້ນ້ຳຂ້າງນອກໄຫຼເຂົ້າມາ ມັນຈັ່ງບໍ່ຂຸ້ນ ມັນຈັ່ງບໍ່ຂຸ້ນ. ແມ່ນແຫຼະ. ໂອ້ ຄຳວ່ານ້ອງບອຍເຮັດໄດ້ນີ້ ໂຫ້ຍ ບໍ່ຈິດກໍຊິໄປຫາຂຸດແຖວໄຮ່ແຖວນາເດ້. ດຽວບໍ່ຂຸດກໍໄດ້ມັ້ງເນາະ ນາຕົວເອງມີໜອງຢູ່ ຈຶ່ງຫາຂຸດເນາະ ງຶດເດ້. ເອົາແຍງຂັງຄື ແນວລາວຍັງວ່າເຮັດໜອງຂຸດເຈົ້າຂອງເອງເດ້ເນາະ. ໄປພີ່ນ້ອງເອີຍເນາະ ສວຍໆງາມໆ. ນີ້ຄືຈະເປັນຫ້ອງຄົວ. ປະ ຊັ້ນແມ່ນມື້ນີ້ແລ້ວ ຄັນວ່າຊ່າງແກ້ວບໍ່ມີວຽກມື້ນີ້ເນາະ. ເພິ່ນບໍ່ມາກະນີ້ໄດ້ເກັບໄມ້ເກັບຕອກນີ້ໄດ້ໄວ້ເນາະ. ທຳຄວາມສະອາດ. ແມ່ນ ທຳຄວາມສະອາດນີ້ເນາະ. ພັກຜ່ອນ ພັກຜ່ອນກ່ອນ. ຜູ້ໃດພັກຜ່ອນກ່ອນ. ຜ່ອນກ່ອນ ຊ່ວງແລງໆເນາະ. ເກັບໄມ້ ເກັບໄມ້ລຽງໄວ້ ຕົວໃດມັນໃຊ້ໄດ້ກໍລຽງໄວ້ເນາະ ຕົວໃດບໍ່ໄດ້ກໍເກັບຂອງໄວ້ຕ່າງຫາກ. ເຮັດພື້ນ ໄວ້ຈຸດັງໄຟ. ໄຟຄັກເດ້ນີ້. ນີ້ເກັບໃສ່ກະສອບໄວ້. ເກັບໄວ້ນຳນ້ອງເອີຍ ຕົວໃດຊິເທື່ອມັນນັ້ນ ສົນໄມ້. ຕົວໃດມັນຍາວກໍຈົ່ງໄວ້ ເພື່ອເພິ່ນຊ່າງເພິ່ນໄດ້ເຮັດຫັ້ນເຮັດນີ້ເນາະ. ແມ່ນ. ໂອ້ ພີ່ນ້ອງເອີຍເນາະ ເບິ່ງໄປເລື້ອຍໆ ພີ່ນ້ອງເອີຍເນາະ ຖືວ່າອີກບໍ່ດົນບໍ່ນານເນາະ ກໍຄືຊິສຳເລັດແລ້ວລະພີ່ນ້ອງເອີຍ ໃນເລື່ອງຂອງທາງອັນນ່າເຮືອນຄົວກໍໄດ້. ຈົບຈາກນີ້ຕໍ່ໄປເຫງົາແຫຼະນ້ອງບອຍ ບັດນີ້ເນາະ ຄັນວ່າຜູ້ໃຫຍ່ເພິ່ນເບິດວຽກແຫຼະ ເພິ່ນເບິດແຫຼະ ແມ່ ຄິດຮອດກະພຸ້ນແຫຼະ ດຽວມື້ໜ້າມື້ໃນຊິເຂົ້າມາຢ້ຽມມາຢາມເນາະ. ເອົາ ເວົ້າບໍ່ຊ່າງໄດ້ ມັນກໍເປັນແນວນີ້ແຫຼະເນາະ ຄອບຄົວແຕ່ລະຄອບຄົວເດ້ ແບບວ່າການງານເຮົາມັນສຳເລັດແລ້ວ ນອກເສຍຈາກວ່າເຮົາມີວຽກມີງານແລ້ວ ເຮົາເຂົ້າມາແບບນີ້ນະພີ່ນ້ອງ. ພໍແລ້ວບໍ່? ພໍແລ້ວເນາະ. ພໍ ໄປເຂົ້າຮົ່ມບັດນີ້ ພັກຜ່ອນ. ພັກຜ່ອນຢ່ອນໃຈ. ເບິ່ງໄປເລື້ອຍໆ ພີ່ນ້ອງເອີຍເນາະ ເບິ່ງໄປເລື້ອຍໆ ກໍຊິປະມານນີ້ແຫຼະ. ຊິຫາວິທີຂຶ້ນກ່ອນບັດນີ້ ຂຶ້ນທີ່ໃດເນາະ? ອັນນີ້ແມັດໜຶ່ງບໍ່? ນີ້ນະ ວ່າເນາະ. ກວ້າງນີ້ນະ ກວ້າງ ກວ້າງ. ຂອງກວ້າງນີ້. ແມ່ນ ແມັດປາຍພຸ້ນຈັກ. ແມັດ 50 ປາຍ. ແມ່ນບໍ່? ພໍດີເລີຍ ແລ້ວກະຍາວເດ້. ຂັ້ນເດ້. 3 ແມັດ. ຂັ້ນກໍ 20 ເຊັນ 20 ເຊັນ 30 ເຊັນລະ. ເອົາຂັ້ນນຳແດ່ບໍ່? ແມ່ນ. ລ້ຽງກະຄັກເນາະ. ອັນນີ້ເຮົາກໍຫຼອມເຖິງ. ມີແນວດູດເດ້ບັດນີ້ ມີແນວດູດແລ້ວກໍປ່ຽນນ້ຳຄັກເດ້ ເນາະ. ມີໄດໂປມ ໄດຈຸ່ມ ແລ້ວກໍເອົາໃນຂັ້ນໄວ້ບັດນີ້ ຂັ້ນຕາໜ່າງໄວ້ ດູດອອກ ຢ້ານປາເຂົາມາຊຸບ ປັ່ນເຂົາເອງເນາະ. ຈ້າງບ່າວສາລີແລ້ວມາຊາອອກ. ເອົາບໍ່ ບ່າວສາລີ ໄປຮັບຈອບ ໄປຮັບຈອບນຳນ້ອງບອຍເນາະ. ເອີ ຕອນຫຍຸ້ມນີ້ກໍພໍແຮງເນາະ. ນ້ຳໜັກລົງຫຼາຍເຕີບເດ້ນີ້. ເອົາ ເຮົາກໍເອົາ ເພື່ອບຸກນີ້ເນາະ. ໂອ້ໂຫ ບໍ່ຍາກນະ ບັດເຖິງຍາມຝົນນະ ເຕັມເອງມັນເດ້. ເອີ ແມ່ນ. ເອີ ມັນໃກ້ຍາມຝົນໄດ໋ ບໍ່ຕ້ອງຄິດໜັກກໍໄດ້ ຊິຫຍຸ້ມນ້ຳໃສ່ນະ. ປະກະເສກນ້ຳເດ້ ຄືຊວນຫົວເມືອຢູ່ບໍ່? ຊິໄປເອົາຢູ່ໃສ? ແຖວນີ້ບໍ່ຮູ້ເດ້. ບໍ່ຮູ້ເນາະ ແຖວນີ້. ບົວອັນນີ້ກໍ ອັນເປັນບົວນ້ອຍໆ ພວກນີ້ກໍ ຜັກຕົບຊະວາ. ເອີ ນັ້ນແຫຼະ ນັ້ນແຫຼະ ຜັກຕົບຊະວາ. ປາກິນດີໄດ້ນະ. ເອີ ມາໃສ່ນະ. ແມ່ນບໍ່? ແມ່ນ. ນ້ຳໃສນະເນາະ ໄມ່ໃຊ່ນ້ຳໃສນະ ພີ່ນ້ອງເອີຍ. ກໍໄດ້ມາແລ້ວຊົມວິວໜອງສະ ນ້ອງບອຍແດ່ເນາະ. ມາກັບປາລອຍ ກໍໄດ້ມີແນວທ່ວງໃນເບິ່ງເນາະ. ແມ່ນ. ປາໂຕໃຫຍ່ໆ ຄືຈັ່ງອັນ ບາຈິດກໍຊິບອກວ່າ ນ້ອງບອຍ ມາຫຍັງຢູ່ທາງເຮືອນນັ້ນ ວ່າຊັ້ນ ຂຶ້ນໄປເບິ່ງດູ ວ່າຊັ້ນ. ຮຽບຮ້ອຍ ໃສ່ຖົງ. ໂອ້ ເອີ ລັກປານ້ອງບອຍ. ຊັ້ນບໍ່? ເອີ ແມ່ນ ຮຽບຮ້ອຍ. ປາກໍເອົາເລື່ອງ. ໃຄຢູ່ດອກ ນ້ອງເພິ່ນບໍ່ໄດ້ອັນນັ້ນເດ້ ນ້ອງເພິ່ນນັບບໍ່ຄູ່ດອກ ມັນຢູ່ປາໃນນ້ຳພຸ້ນເນາະ. ມາຊຸມື້ເອົາເທື່ອລະໂຕ ເທື່ອລະໂຕເດ້ພີ່ນ້ອງ. ເອີ ໃສ່ລອຍ. ໄປໆໆ ພັກຜ່ອນນຳ ພັກຜ່ອນນຳ. ຖືວ່າກົກກ້ວຍເຮົາເດີພີ່ນ້ອງເດີ ຕະກີ້ນະ ເຮົາອັນນ່າ ເທຍແຕ່ສັບອອກເດ້ ເພາະວ່າມັນ ກົ້ນໄປກົ້ນມາ ບາດນີ້ສວຍງາມແລ້ວ ບາດນີ້ກໍໄດ້ອອກໃບໃຫຍ່ແລ້ວ ໃບໃຫຍ່ແລ້ວພີ່ນ້ອງເອີຍເນາະ. ແນວນັ້ນແຫຼະ. ລໍເບິ່ງ ລໍເບິ່ງນຳກັນ ໄປຊະພີ່ນ້ອງເດີເນາະ. ສຳລັບຄລິບນີ້ເນາະ ທາງບໍ່ຈິດເອງກໍຊິໄດ້ຈົບຄລິບກ່ອນ ມີແຕ່ວ່າລໍຕິດຕາມຮັບຊົມເບິ່ງເນາະ ຊິເປັນຈັ່ງໃດກໍໄດ້ ມີແຕ່ວ່າພາດແລ້ວ ຊ່າງແກ້ວພາດແລ້ວມື້ນີ້ເນາະ ພາດແລ້ວ. ເອົາ ຊັ້ນສຳລັບຄລິບນີ້ເດີພີ່ນ້ອງເດີເນາະ ຈົບຄລິບກ່ອນ ເຈີກັນຄລິບຕໍ່ໄປ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ ສະບາຍດີພີ່ນ້ອງເອີຍ.